ຂ້າພະເຈົ້າຄິດວ່າ ຖ້າກົມທະບຽນວິສາຫະກິດເນາະ ປັບປຸງສາມຢ່າງນີ້ເນາະ ຈະເຮັດໃຫ້ມີຄົນເຂົ້າເບິ່ງເວັບໄຊຫຼາຍຂຶ້ນ. ໜຶ່ງແມ່ນເພີ່ມຈຳນວນຕົວເລກເນາະ ພະນັກງານທີ່ຈ່າຍພາສີອາກອນເນາະ ເອົາມາຈາກກົມສ່ວຍສາອາກອນເນາະ ຈຳນວນຈ່າຍເປັນເດືອນເປັນເດືອນເນາະ ແລ້ວກັບເພີ່ມຈຳນວນເງິນເນາະ ທີ່ມອບພັນທະອາກອນປະຈຳປີເນາະ ຈາກໃບຢັ້ງຢືນພັນທະອາກອນປະຈຳປີຫັ້ນເນາະ ເຂົ້າໄປເນາະ ແລ້ວຈະເຮັດໃຫ້ຄົນເບິ່ງສົນໃຈ ແລະ ເຂົ້າໄປເບິ່ງຫຼາຍຂຶ້ນເນາະ ໄປເສີດຫາບໍລິສັດອື່ນເດ້ເນາະ ຈັ່ງຊັ້ນເດ້. ຕົວທີສອງແມ່ນ ຖ້າເປັນໄປໄດ້ເນາະ ເພີ່ມອີກຕົວໜຶ່ງກໍຄືວ່າປະຫວັດຂອງຜູ້ອຳນວຍການເນາະ ປະຫວັດຄະດີເນາະ ອາດຈະ ເຮົາຈະບໍ່ເປີດເຜີຍເນາະ ອາດຈະໃຫ້ບຸກຄົນ ຫຼືວ່າທຸລະກິດທີ່ຕ້ອງການຫັ້ນ ມັນຂຽນເນາະ ຂຽນເປັນເຈດຈຳນົງ ຫຼືວ່າຂຽນໜັງສືສະເໜີເຂົ້າມາເນາະ ແລະ ຈຶ່ງພິຈາລະນາໃຫ້ເນາະ. ໂຕນີ້ອາດຈະແມ່ນການຮ່ວມມືລະຫວ່າງກະຊວງອຸດສາຫະກຳ ແລະ ການຄ້າເນາະ ກັບກະຊວງປ້ອງກັນຄວາມສະຫງົບເນາະ ແລ້ວກະສານປະຊາຊົນເນາະ. ໂຕທີສາມແມ່ນສ້າງແອັບເນາະ ສ້າງແອັບໃຫ້ຕິດຢູ່ໃນໂທລະສັບແຕ່ລະຄົນໂລດເນາະ ເພື່ອກວດເບິ່ງສະຖານະເນາະ ກວດເບິ່ງຄວາມໜ້າເຊື່ອຖືຂອງຄູ່ຮ່ວມທຸລະກິດ